ງລູກດ້ວຍນົມແມ່ພຽງຢ່າງດຽວ ໝາຍຄວາມວ່າເດັກໄດ້ຮັບແຕ່ນ້ຳນົມແມ່ພຽງຢ່າງດຽວຈາກແມ່ ຕັ້ງແຕ່ມື້ເກີດຈົນຮອດອາຍຸ 6 ເດືອນ. ຫຼັງຈາກນັ້ນ ເອົາອາຫານເສີມໃຫ້ລູກກິນ ພ້ອມກັນສືບຕໍ່ດ້ວຍການລ້ຽງລູກດ້ວຍນົມແມ່ຈົນຮອດອາຍຸ 2 ປີ ຫຼື ຫຼາຍກວ່ານັ້ນກໍຍິ່ງຈະເປັນການດີ. ແມ່ຄວນໃຫ້ລູກດູດນົມຫຼັງເກີດທັນທີ ຫຼື ພາຍໃນທຳອິດຫຼັງເກີດ. ແມ່ຍັງຈະຕ້ອງໄດ້ຮັບຄຳແນະນຳວ່າ ຄວນໃຫ້ນົມລູກເລື້ອຍໆ ເວລາເດັກຫິວປະມານ 8 ຫາ 10 ເທື່ອຕໍ່ມື້ ແລະ ໃຫ້ເດັກດູດດົນໆ ຕາມຄວາມຕ້ອງການຂອງເດັກ ທັງກາງເວັນ ແລະ ກາງຄືນ ແລະ ດູດນົມໃຫ້ຖືກວິທີ. ຫົວນ້ຳນົມ ຫຼື ນ້ຳນົມເຫຼືອງແມ່ນຫຍັງ? ແມ່ນນ້ຳນົມເຫຼືອງຂຸ້ນຢອດທຳອິດ ທີ່ໄຫຼອອກມາຫຼັງຈາກເດັກເກີດ ແລະ ມີປະລິມານໜ້ອຍພາຍໃນມື້ທີ 3 ຫາມື້ທີ 4. ປົກກະຕິແລ້ວມັນມີປະລິມານໜ້ອຍ, ແຕ່ກໍມີປະລິມານທີ່ພຽງພໍສຳລັບເດັກເກີດໃໝ່. ນ້ຳນົມເຫຼືອງແມ່ນປອດໄພ ແລະ ເປັນອາຫານທີ່ດີເລີດສຳລັບເດັກເກີດໃໝ່ຄື ສ້າງພູມຕ້ານທານພະຍາດໃຫ້ແກ່ເດັກເກີດໃໝ່ ເຊັ່ນ ພະຍາດຖອກທ້ອງ ແລະ ອັກເສບລະບົບຫາຍໃຈ. ມີສານອາຫານຄົບຖ້ວນໃນປະລິມານທີ່ພໍດີສຳລັບການຈະເລີນເຕີບໂຕຂອງເດັກເກີດໃໝ່. ຫົວນ້ຳນົມອຸດົມໄປດ້ວຍວິຕາມິນອາ ແລະ ເຊ ສູງຫຼາຍກວ່ານ້ຳນົມແມ່ທຳມະດາ. ຫົວນ້ຳນົມຊ່ວຍລະບາຍຂີ້ເຖົ້າໄດ້ດີ, ເຊິ່ງຊ່ວຍປ້ອງກັນການເປັນຕົວເຫຼືອງໃນເດັກເກີດໃໝ່. ຜົນດີຂອງການລ້ຽງລູກດ້ວຍນົມແມ່. ນ້ຳນົມແມ່ປະກອບດ້ວຍສານອາຫານທຸກຢ່າງທີ່ຈຳເປັນຕໍ່ຮ່າງກາຍຂອງເດັກ. ນ້ຳນົມແມ່ສະອາດ, ປອດໄພ, ມີພູມຕ້ານທານພະຍາດ, ຊ່ວຍປ້ອງກັນເດັກຈາກພະຍາດຊຶມເຊື້ອຕ່າງໆ ເຊັ່ນ ພະຍາດອັກເສບລະບົບຫາຍໃຈຮຸນແຮງ, ພະຍາດຖອກທ້ອງ. ໂອກາດໃນການຕິດເຊື້ອພະຍາດລະບົບຫາຍໃຈໜ້ອຍກວ່າກິນນົມຝຸ່ນ ຫຼື ນົມງົວ 60 ສ່ວນຮ້ອຍ. ຫຼຸດໂອກາດເປັນຖອກທ້ອງ ແລະ ລຳໄສ້ອັກເສບ 64 ສ່ວນຮ້ອຍ. ຫຼຸດຄວາມສ່ຽງໃນການເປັນຮູໜອງ ແລະ ອື່ນໆ. ນ້ຳນົມແມ່ຍ່ອຍງ່າຍ, ມີການດູດຊຶມສານອາຫານຕ່າງໆໄດ້ດີ, ມີອຸນຫະພູມພໍດີ ແລະ ພ້ອມທີ່ຈະກິນໄດ້ທັນທີໃນເວລາທີ່ເດັກຕ້ອງການ, ເຮັດໃຫ້ເດັກມີຄວາມສະຫຼາດ ແລະ ພັດທະນາການດີ. ການລ້ຽງລູກດ້ວຍນົມແມ່ສ້າງຄວາມຮັກ, ຄວາມຜູກພັນລະຫວ່າງແມ່ ແລະ ລູກ, ຫຼຸດຜ່ອນປັດໄຈສ່ຽງຕໍ່ການເສຍຊີວິດຂອງເດັກ ທີ່ພົວພັນກັບການເປັນຖອກທ້ອງ ແລະ ອັກເສບລະບົບຫາຍໃຈ, ປົກປ້ອງເດັກຈາກພາວະອຸນຫະພູມຕ່ຳ. ຜົນດີຕໍ່ແມ່ ເຮັດໃຫ້ມົດລູກປັ້ນດີ, ເຂົ້າອູ່ໄວ, ປ້ອງກັນເລືອດໄຫຼຫຼັງເກີດລູກ, ເຮັດໃຫ້ມີລູກຫ່າງ, ເນື່ອງຈາກວ່າມັນມີຜົນຕໍ່ການຄຸມກຳເນີດ, ເຊິ່ງເຮັດໃຫ້ມີການຊັກຊ້າໃນການຖືພາຄັ້ງຕໍ່ໄປ, ຫຼຸດຜ່ອນຄວາມສ່ຽງໃນການເປັນມະເຮັງເຕົ້ານົມ ແລະ ມະເຮັງຮວຍໄຂ່, ສະດວກ, ບໍ່ເສຍເວລາປຸງແຕ່ງນົມ. ແມ່ສາມາດໃຫ້ລູກກິນນົມໄດ້ທຸກເວລາ, ທຸກສະຖານທີ່, ປະຢັດລາຍຈ່າຍ, ມີຄວາມຮັກ, ຄວາມຜູກພັນຕໍ່ລູກ, ສາມາດເປັນຢາຄຸມກຳເນີດແບບທຳມະຊາດໄດ້. ວິທີການລ້ຽງລູກດ້ວຍນົມແມ່ທີ່ຖືກຕ້ອງນັ້ນຄວນປະຕິບັດແນວໃດ? ການລ້ຽງລູກດ້ວຍນົມແມ່ທີ່ຖືກຕ້ອງນັ້ນ ຈະຕ້ອງເອົາໃຈໃສ່ວິທີການຕ່າງໆ ເຊັ່ນ ທ່າອຸ້ມລູກກິນນົມ, ທ່າດູດນົມ, ການບີບນ້ຳນົມ ແລະ ການຮັກສານ້ຳນົມແມ່ທີ່ບີບໄວ້ໃຫ້ລູກກິນໃນກໍລະນີແມ່ໄປເຮັດວຽກຢູ່ນອກບ້ານ. ທ່າອຸ້ມລູກກິນນົມ. ແມ່ສາມາດເອົາລູກກິນນົມໃນທ່າໃດກໍໄດ້ທີ່ແມ່ຮູ້ສຶກສະບາຍ ເຊັ່ນ ທ່ານອນ, ທ່ານັ່ງ ຫຼື ທ່າຢືນ. ຖ້າວ່າເດັກດູດນົມໄດ້ດີ ແລະ ຖືກຕ້ອງຈາກເຕົ້ານົມແມ່ນັ້ນ, ເດັກກໍຈະໄດ້ກິນນ້ຳນົມແມ່ຢ່າງພຽງພໍ. ແມ່ທີ່ມີຄວາມຄິດ ແລະ ຄວາມຮູ້ສຶກທີ່ດີ ຈະຊ່ວຍໃຫ້ການລ້ຽງລູກດ້ວຍນົມແມ່ເປັນໄປດ້ວຍດີເຊັ່ນດຽວກັນ. ຄວາມຮັກ ແລະ ຄວາມຮູ້ສຶກສະບາຍໃຈຂອງແມ່ ຈະຊ່ວຍເພີ່ມປະລິມານນ້ຳນົມແມ່ໃຫ້ຫຼາຍຂຶ້ນ. ຫັນໜ້າເດັກເຂົ້າຫາແມ່, ຫົວ, ບ່າໄຫຼ່, ສະໂພກ ຢູ່ໃນທ່າທີ່ເໝາະສົມ. ໜ້າຂອງເດັກສື່ກັບເຕົ້ານົມແມ່, ຕົວຂອງແມ່ ແລະ ຕົວຂອງລູກ ໃກ້ຊິດສະໜິດແໜ້ນກັນ. ສຳລັບເດັກເກີດໃໝ່, ແມ່ຄວນຊູກົ້ນ, ບ່າໄຫຼ່, ຫົວ ໄປພ້ອມໆກັນ. ທ່າດູດນົມທີ່ຖືກຕ້ອງ, ຂ້າງລູກຢູ່ກັບເຕົ້ານົມແມ່, ປາກອ້າກວ້າງ, ຮີມສົບດ້ານລຸ່ມແບນອອກ, ເຫັນລານນົມໜ້ອຍ. ທ່າດູດນົມທີ່ບໍ່ຖືກຕ້ອງ, ຂ້າງລູກບໍ່ຢູ່ກັບເຕົ້ານົມແມ່, ປາກບໍ່ອ້າກວ້າງ ແລະ ຈູນໄປດ້ານໜ້າ, ຮີມສົບດ້ານລຸ່ມບໍ່ແບນອອກ, ເຫັນລານນົມຫຼາຍ. ຜົນສະທ້ອນຂອງການດູດນົມບໍ່ຖືກຕ້ອງ. ແມ່ເຈັບຫົວນົມ, ຫົວນົມເປັນບາດ ຫຼື ແຕ່ງແຮງ, ເຕົ້ານົມຂັດເບັງ, ເນື່ອງຈາກນ້ຳນົມແມ່ໃນເຕົ້າບໍ່ຖືກດູດອອກຢ່າງຖືກຕ້ອງ. ເດັກຍັງຫິວ ແລະ ຮ້ອງໄຫ້ສໍ້ແອວ, ມີນ້ຳນົມໜ້ອຍ. ວິທີການບີບເອົານ້ຳນົມແມ່ໄວ້ໃຫ້ລູກກິນ. ວິທີການບີບເອົານ້ຳນົມແມ່ໄວ້ໃຫ້ລູກກິນ. ບາງຄັ້ງ ແມ່ອາດໄດ້ບີບເອົານ້ຳນົມແມ່ໄວ້ໃຫ້ລູກກິນ, ເຊັ່ນ ກໍລະນີແມ່ອອກໄປເຮັດວຽກຢູ່ນອກບ້ານ. ການບີບນ້ຳນົມອອກດ້ວຍມື ໃຫ້ປະຕິບັດດັ່ງນີ້. ນັ່ງ ຫຼື ຢືນໃນທ່າທີ່ສະບາຍ ແລະ ຖືພາຊະນະທີ່ສະອາດ ຕົງເອົານ້ຳນົມຈາກເຕົ້ານົມແມ່. ເອົານິ້ວໂປ້ວາງເທິງລານນົມ ແລະ ສອດນິ້ວຊີ້ກ້ອງຫົວນົມບໍລິເວນລານນົມ, ໃຫ້ແມ່ໂຈມເຕົ້ານົມດ້ວຍນິ້ວອື່ນໆ. ເນັ້ນນິ້ວໂປ້ ແລະ ນິ້ວຊີ້ລົງຄ່ອຍໆ ເຂົ້າໄປຫາໜ້າເອິກ, ບີບ ແລະ ປ່ອຍຊ້ຳໄປຊ້ຳມາຫຼາຍໆເທື່ອ. ສືບຕໍ່ບີບຈົນກວ່ານ້ຳນົມຈະເລີ່ມໄຫຼອອກມາ. ເນັ້ນເຕົ້ານົມຄືເກົ່າຈາກທຸກໆດ້ານ ເພື່ອໃຫ້ນ້ຳນົມໄຫຼອອກມາຈາກທຸກໆສ່ວນ. ບີບນ້ຳນົມອອກຈາກເຕົ້າໜຶ່ງ ຢ່າງໜ້ອຍຕ້ອງໃຊ້ເວລາ 3 ຫາ 5 ນາທີ. ຫຼັງຈາກນັ້ນຈຶ່ງບີບເຕົ້າອື່ນ ແລະ ໃຫ້ເລີ່ມຕົ້ນຂັ້ນຕອນບີບແບບເກົ່າຄືນໃໝ່. ຕາມທຳມະດາແລ້ວ ຈະຕ້ອງບີບນ້ຳນົມອອກປະມານ 20 ຫາ 30 ນາທີ ຈຶ່ງຈະພໍໃຫ້ລູກກິນ. ເກັບຮັກສານ້ຳນົມແມ່ທີ່ບີບໄວ້ໃຫ້ລູກກິນ ໂດຍໃສ່ພາຊະນະທີ່ສະອາດ ແລະ ມີຝາປິດ ຫຼື ໃຊ້ຜ້າສະອາດປົກ. ເກັບຮັກສາໄວ້ໃນຫ້ອງທຳມະດາ ຫຼື ໃສ່ໃນຕູ້ເຢັນກໍໄດ້. ເມື່ອເດັກຫິວກໍເອົາປ້ອນດ້ວຍຈອກນ້ອຍ, ຫ້າມບໍ່ໃຫ້ໃສ່ເຕົ້ານົມຢາງໃຫ້ເດັກດູດ.